ໄດ້ ໄປ. ເດັກແອວ ຂາ ເຫັນບໍ່ ຂໍ້ເອື້ອຍບິດອອກຂ້າງ ຮັດບໍ່ໄດ້ແບບນີ້ນະ ຂໍ້ເອື້ອຍ ຮັດອອກ ບິດອອກຂ້າງ ຮັດບໍ່ໄດ້ ໂຕຕ້ອງປ່ຽນແຂນໄປທາງຂ້າງ ເວລາຢູ່ນີ້ ເອື້ອຍມານີ້ ໂຕກໍເອົາແຂນນຳອອກມາ ນະ. ໜຶ່ງ ສອງ ທັບລົງເລີຍ. ພໍແລ້ວ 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 ຮັບ. ມັນກໍເປັນທ່ານີ້ ທ່ານີ້ບໍ່ຕ້ອງເດັກແອວ ເອົາໂຕມາທັບ. ເອົາໂຕ ຕ້ອງເອົາແຂນອອກ ແຂນອອກ ຖ້າຈະຮັດແບບນີ້ ຮັດແຂນເລີຍ ຮັດແຂນເລີຍ ໂນ່ ຮັດແຂນໄປແບບນີ້ ເດັກແອວ ຮັດ ແລ້ວເດັກແອວ ເດັກແອວ ເອົາແຕ່ຂາໄປເລີຍ ບໍ່ ດຶງແຂນໄປເລີຍ ອັນນີ້ແຂນ. ໜຶ່ງ ສອງ ໜຶ່ງ ສອງ ດຶງ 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 ບໍ່ໃສ່ແຮງ ບໍ່ໃສ່ແຮງ. ເບິ່ງ ເບິ່ງ ອອກ ປັບ ໂຕ ສອງທີມ ເວລາບໍ່ຖືກເອົາສອງ. ບຳນຳ ຢູ່ໃກ້ໆກັນ ບຳເລີຍ. ບໍ່ຕ້ອງຈັບຕອນນີ້ ເຂົ້າໃຈບໍ່? ເຈັບບໍ່ຕ້ອງຈັບ. ໄລຍະຫ່າງ ໄລຍະຫ່າງ ບໍ່ເຕະແຕ່ນຳກັນມ່ອນ ບໍ່ເຕະນຳກັນ ອອກກ່ອນ ອອກກ່ອນແລ້ວກໍເຕະ ບັງກໍໄດ້ ອອກກໍໄດ້ ຈັບຂາກໍໄດ້. ໄລຍະ ໄລຍະ ແມ່ນແຫຼະແບບນີ້. ແລ້ວເລາະ ບໍ່ຕ້ອງເຂົ້າຢູ່ໄກໆ ເລາະແລ້ວກໍເຂົ້າ ມັນໄກໆ ແລ້ວກໍເລາະ ມັນລາວສະເຕເຈົ້າ. ລະວັງ ລະວັງ. ເບິ່ງມີຫຍັງກ່ອນ ອອກກ່ອນ ເບິ່ງມີຫຍັງກ່ອນ.